ະບາຍດີ ໃຜທີ່ກຳລັງຕ້ອງການລົດຍົນລຸ້ນໃໝ່ໆງາມໆ ຊ່ວຍກົດຖືກໃຈ ແລະ ກົດຕິດຕາມ ເພື່ອຈະບໍ່ໄດ້ພາດຂ່າວລົດຍົນໃໝ່ໆ ຈາກຮູ້ຂ່າວລົດຍົນກ່ອນຊື້. ມີຂ່າວມາໃໝ່ All New Toyota Yaris ໂສມໃໝ່ ທີ່ກຽມຈະເປີດຕົວໃນປີ 2020 ຄິດວ່າຈະເປັນທີ່ຖືກໃຈທ່ານຜູ້ຊົມຫຼາຍໆທ່ານຢ່າງແນ່ນອນ. ການອອກແບບລົດຍົນ Toyota Yaris ໂສມໃໝ່ປີ 2020 ໄດ້ຮັບການຖອດແບບມາຈາກລົດ Mazda 2 ທັງພາຍໃນ ແລະ ພາຍນອກ, ລາວໆກັບວ່າເປັນຝາແຝດ, ແຕ່ເນັ້ນການອອກແບບຮູບຊົງດ້ານໜ້າໃໝ່ທີ່ໃຫ້ຄວາມແຕກຕ່າງ, ສວຍງາມ ແລະ ສະດຸດຕາ, ຍັງມາພ້ອມກັບຄວາມສະດວກສະບາຍ ແລະ ເນັ້ນການປະຢັດນ້ຳມັນສູງສຸດ ແລະ ຈະເປັນປີທີ່ Toyota Yaris ລຸ້ນປັດຈຸບັນຍຸຕິສາຍການຜະລິດລົງ. ເພາະວ່າທາງບໍລິສັດ Toyota ໄດ້ພັດທະນາລົດຍົນຂະໜາດນ້ອຍຮ່ວມກັບບໍລິສັດ Mazda ທີ່ສະແດງເຖິງຄວາມແຂງແກ່ນຂອງພັນທະມິດທັງສອງຄ້າຍ. ໄດ້ກາຍເປັນເຫດຜົນທີ່ວ່າທາງ Toyota ຈະມີລົດເກັງຂະໜາດນ້ອຍທີ່ຄ້າຍຄືກັບຮູບຮ່າງຕົວລົດ Mazda 2 ທັງສອງລຸ້ນ ຄືລຸ້ນ All New Toyota Yaris Hatchback ແລະ Toyota Yaris iA Sedan ທີ່ກຽມຈະເປີດຕົວໃນປີ 2020 ນີ້. ເຊິ່ງ Yaris ໂສມໃໝ່ປີ 2020 ໄດ້ເພີ່ມຄວາມສະດວກສະບາຍທີ່ມາກັບລົດມີດັ່ງນີ້: ແອເຢັນ, Cruise Control, ຊ່ອງສຽບ USB, ຈໍທັດສະກຣີນຂະໜາດ 7 ນິ້ວ ພ້ອມລູກບິດຄວບຄຸມ, ວິທະຍຸ, ລຳໂພງຫົກຈຸດ, ຖົງລົມນິລະໄພຫົກຈຸດ, ລະບົບເຕືອນໄພການປະທະໜ້າລົດ, ລະບົບເບຣກສຸກເສີນອັດຕະໂນມັດ, ພວງມາໄລມີປຸ່ມຄວບຄຸມເຄື່ອງສຽງ, ປຸ່ມ Cruise Control, ປຸ່ມຮັບວາງສາຍໂທລະສັບ, ການຕົກແຕ່ງພາຍໃນດ້ວຍໜັງສຳຜັດທີ່ນິ້ມມື ພ້ອມລະບົບຄວບຄຸມອຸນຫະພູມໃນຫ້ອງໂດຍສານອັດຕະໂນມັດ, ລໍ້ອາລູມີນຽມຂະໜາດ 16 ນິ້ວ, ໄຟຕັດໝອກເປັນແບບ LED ແລະ ເຊັນເຊີທີ່ປັດນ້ຳຝົນແບບອັດຕະໂນມັດ. ສ່ວນເຄື່ອງຈັກມີຂະໜາດ 1.5 ລິດ, ຜະລິດກຳລັງ 106 ແຮງມ້າ, ອັດຕາເລັ່ງໄລຍະທາງ 0 ເຖິງ 100 ໄດ້ພາຍໃນເວລາ 9.6 ວິນາທີ. ເປັນລົດທີ່ຂັບຂີ່ສະໜຸກ ແລະ ໃຫ້ຄວາມຮູ້ສຶກດີເມື່ອໄດ້ສຳຜັດກັບພວງມາໄລ. ໃນສ່ວນຂອງລາຄາ, Toyota Yaris ລຸ້ນ Hatchback ແລະ iA Sedan ທີ່ຈະເລີ່ມຂາຍໃນປີ 2020 ມີລາຄາເລີ່ມຕົ້ນເມື່ອທຽບເປັນເງິນກີບຈະຢູ່ທີ່ 144,500,000 ກີບ ເຖິງ 173,400,000 ກີບ. Toyota Yaris ໂສມໃໝ່ນີ້ຈະເຂົ້າມາລາວເມື່ອໃດນັ້ນ ຍັງຄົງຕ້ອງລໍລຸ້ນກັນອີກຕໍ່ໄປ. ຖ້າຫາກວ່າທາງຮູ້ຂ່າວລົດຍົນກ່ອນຊື້ມີຂໍ້ມູນຂ່າວສານເພີ່ມເຕີມມາໃໝ່ ຈະແຈ້ງໃຫ້ທຸກທ່ານຮັບຮູ້ນຳກັນອີກຄັ້ງ. ຂອບໃຈທີ່ຮັບຊົມ ແລະ ຮັບຟັງຈາກຮູ້ຂ່າວລົດຍົນກ່ອນຊື້.